ຈັບເປັນ ຈັກຊິຫາລົດໃຜໄປ. ລົດຈັກກະແຮງແລ້ວແຫຼະເນາະ. ບໍ່ມີ ໂຕບໍ່ມີແລ້ວ. ເປັນໃດອີກລະບາດນີ້ເອື້ອຍ? ເປັນຫຍັງເນາະ ຄິດຍັງຄິດອັນຢູ່ບໍ່? ອຸກໃຈ ຕຳໃຈຢູ່ບໍ່? ໂດຍ. ຕຳໂຕບໍ່ມີແຫຼະ ທຸກຍາກ ຄິດອຸກອັ່ງເນາະ. ໂດຍ. ເລື່ອງໃນຄອບຄົວມັນບໍ່ມີ ຄືໝູ່ຄືຄູ່ ຄືບ້ານຄືເມືອງວ່າຊັ້ນຊະ ພີ່ນ້ອງ. ໂດຍ. ຊິເຮັດຫຍັງກະລຳບາກໃຈເນາະ. ໂດຍ. ຈັບຊິໄປມາທາງໃດກະລຳບາກນະ. ຍາມລູກເຈັບເປັນກະບໍ່ມີແນວພາໄປ ລຳບາກ ບໍ່ມີລົດມີລາງນຳເພິ່ນ. ໄປມາທາງໃດກະຍາກເນາະ. ກາງຄ່ຳກາງຄືນ ຈັກຊິໄປຫາຜູ້ໃດ ໂຕກໍບໍ່ມີເງິນ. ຄິດມາເວົ້າມາແລ້ວກໍມັນຕຳອົກຕຳໃຈໜ້ອຍເນາະ. ໂດຍ. ຈັກຊິຫາທາງອອກແນວໃດເນາະ ຈັກຊິຫາເງິນຫາຄຳແນວໃດ ຈັ່ງຊິໄດ້ຊິມີຄືເພິ່ນວ່າຊັ້ນຊະເນາະ. ໂດຍ. ແຕ່ທີ່ເຮົາກໍບໍ່ໄດ້ຢູ່ຊື່ໆນະ ແຕ່ລະມື້ເນາະ. ບໍ່ໄດ້ຢູ່ຈັກມື້ເລີຍ. ບາງທີກໍໄປຕະຫຼອດເນາະ. ຍັງບໍ່ພໍຢູ່ພໍກິນ ຈັກຊິເຮັດຈັກ ໂອ້ ພີ່ນ້ອງເອີຍເນາະ ລົດຖີບລົດຈັກກະຍານລາວຈອດໄວ້ນອກພີ້ບໍ່ ອັນນີ້ເນາະ. ໂທ້ ລາວຕຽມຊິໄປໃສເສີຍ ມີແຕ່ຫົວກອກຫົວໂຄມບັດນີ້. ໂອ້ ຫົວໂຄມເຕັມ ອີ່ຫຍັງວະ ຊື່ເອີ້ນວ່າຈັ່ງໃດວະ ກະຕ່າທາງຫຼັງເນາະ. ໂທ້ ພີ່ນ້ອງເອີຍ ເບິ່ງກ່ອນ ແວ່ມາຢ້ຽມຢາມທາງເອື້ອຍກວດກ່ອນເນາະ. ພໍດີມາແຕ່ເຮືອນນັ້ນແມ່ຕູ້ຄູນ ພີ່ນ້ອງເອີຍ ກໍເລີຍແວະເບິ່ງກ່ອນ ເພິ່ນພາກັນຢູ່ກັນເຊົາຈັ່ງໃດ. ໂທ້ ນີ້ແຫຼະພີ່ນ້ອງເອີຍ ໝ່ອງຢູ່ໝ່ອງເຊົາເພິ່ນເນາະ. ສະບາຍດີລະ ສະບາຍດີ. ໂດຍ ເຮັດໄປທາງເດ້ທາງນີ້ເນາະ. ໂອ້ ກຳລັງຕັກນ້ຳ. ສະບາຍດີອ້າຍ. ສະບາຍດີ. ໂດຍ ສະບາຍດີ. ຕັກນ້ຳໄປເອງອະ? ຕັກນ້ຳເຂົ້າຫ້ອງນ້ຳແຫຼະ. ໂດຍ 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 ຕັກນ້ຳເຂົ້າຫ້ອງນ້ຳພີ່ນ້ອງເອີຍເນາະ. ນີ້ຫ້ອງນ້ຳເພິ່ນ ເພິ່ນເອົານ້ຳເອົາໃນເຂົ້າໄປໄວ້ອັນນັ້ນພີ່ນ້ອງເອີຍເນາະ. ໂທ້ ໂອ້ ຄ່ຳແດ່ເດີມື້ນີ້ເດີເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີເອື້ອຍ. ສະບາຍດີ. ມາຄ່ຳແດ່ມື້ນີ້ ໂອ້ຍ ພີ່ນ້ອງເອີຍເນາະ. ພໍດີ ພໍດີ ອ້າວເວີຍເນາະ ນັ່ງ ນັ່ງ ນັ່ງ. ໄປຫາກ້ານຂຽດ. ໂອ້ ກຳລັງຊິໄປຫາກ້ານຂຽດບໍ່? ໂດຍ ໂດຍ. ໂອ້ ໂດຍ ໂດຍ ແຕ່ວ່າຊິນອນແລ້ວບໍ່ຈັກເຮີ້ຍນີ້ເນາະ. ຍັງບໍ່ທັນນອນ. ມັນນອນງ່າຍບໍ່? ນີ້ພີ່ນ້ອງເອີຍ ໂອ້ ເປັນໄຟເພິ່ນກໍໄດ້ເນາະ. ກຳລັງຫຍັງຊັ້ນໃນໝໍ້ນີ້ ແກງຫຍັງອັນນີ້? ນີ້ກະປູ. ໂອ້ ໂອ້ ແກງໜໍ່ໄມ້. ຂຸດກະປູມາ. ປາໂທ້ ເດ້ກະປູ. ນີ້ບໍ່ ມັນໄຕ່ໄປໄດ້ເລີຍ. ໂອ້ ໂອ້ ໄປຂຸດກະປູມາ. ຂຸດກະປູ ຂຸດຂຽດ. ເອົາໃຫ້ເພິ່ນ. ເອົາໄວ້ແລ້ວເປັນຫຍັງ ອັນ ເອົາໄວ້ຂາຍເປັນຫຍັງ? ເອົາໄວ້ກ່ອນກໍໄດ້ ເອົາໄວ້ກ່ອນ. ໃຫ້ເອົາມາກິນ. ມີຫຍັງຕອບແທນເດ້. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ. ບໍ່ເປັນຫຍັງ. ມີແນວຕອບແທນແລ້ວຊິເອົາກະປູໃຫ້. ບໍ່ເປັນຫຍັງດອກ ບໍ່ຕອບແທນກໍໄດ້. ເອົາໄວ້ ເອົາໄວ້ ເຈົ້າເອົາໃຫ້ແລ້ວ ເຈົ້າຊິກິນຫຍັງຊະບັດນີ້? ບໍ່ເປັນຫຍັງດອກ. ກິນຫຍັງກໍໄດ້ດອກຂ້ອຍນະ. ໂອ້ຍເນາະ. ພໍໄດ້ໃຫ້ເຈົ້ານ້ຳໃຈເດັກນ້ອຍ ບໍ່ມີແນວຕອບແທນເນາະ. ໃສ່ໄມ້ແດ່ເນາະ. ໂດຍ. ເອົາ ພີ່ນ້ອງເອີຍ ເອົາ ດຽວຈັ່ງນັ້ນ ເປັນເອົາໄວ້ແລ້ວກ່ອນເນາະ ເອົາໄວ້ຢູ່ໄວ້ກິນ. ໂທ້ ມາຄ່ຳແດ່ມື້ນີ້ ຂໍອະໄພນຳຫຼາຍໆເນາະ. ໂດຍ ໂດຍ ໂດຍ. ໄປນັ່ງຢູ່ຫັ້ນໄດ້ບໍ່? ມັນຈັ່ງແຈ້ງ. ໄດ້ ໄດ້. ມັນຈະແຈ້ງກວ່າ. ມານັ່ງພຸ້ນ. ໃກ້ໄຟເດ້. ມາບໍ່ຈົບຈົນນັ້ນ. ອັນນີ້ຈະເປັນໝ່ອງນອນເພິ່ນຜູ້ ພີ່ນ້ອງ. ໂດຍ. ນອນນະບໍ່ທາງນັ້ນ? ອໍ ນອນຄົນລະແຈໄປຊີ້ເລີຍເນາະ. ຄົນລະແຈ ໂດຍ. ນອນຢູ່ຄົນລະມຸມຄົນລະແຈ ພີ່ນ້ອງ ຜູ້ນີ້ມຸ້ງເພິ່ນກາງມຸ້ງ. ມຸ້ງກໍຈະເອົາຕອກມັດເອົາ. ໂອ້ຍເນາະ. ໂອ້ ໂທ້ ແປ້ນເພິ່ນກໍຄືອັນແທ້ເນາະ. ບໍ່ຕົກດອກ ບໍ່ເປັນຫຍັງດອກ. ໂດຍ ໂດຍ ໂດຍ. ກຳລັງຊິພາກັນໄປກ້ານຂຽດບໍ່? ໂດຍ ໄປກ້ານຂຽດ ພໍໄດ້ເງິນມາຊື້ພິກແປ້ງໜ່ວຍແຫຼະ. ອໍ ໂດຍ ໂດຍ. ໄປກ້ານຢູ່ໃສນະ? ເດ້ ຢູ່ໃນໄຮ່ນາໃນຂ້ອຍ ໄປກັບລູກສອງຄົນນີ້ແຫຼະ ມື້ຄືນນີ້ກໍໄປ. ອໍ ໄປຊຸມື້ບໍ່? ໄດ້ຢູ່ບໍ່? ໂດຍ ຂຽດກະ ໄດ້ກະເພິ່ນຂາຍແບບ ເອົາໄປຂາຍໝົດແລ້ວ ກໍບໍ່ຫຼາຍດອກ 20 30. ເອີ ເອົາໄປຂາຍແລ້ວເນາະ. ໂດຍ. ຂາຍຊື້ເຜັດຊື້ແປ້ງ ໄວ້ແລ້ວກໍເອົາໄປຂາຍເນາະ. ໂດຍ. ນີ້ກໍມາ ນີ້ກໍມາແຕ່ຂຸດກະປູນີ້ແຫຼະ ຫາກໍມານີ້. ວ່າຊິໄປຕໍ່ອີກບາດນີ້ ຊິໄປຕໍ່ ບໍ່ໄດ້ຢູ່ດອກ. ໂອ້ຍ ຢູ່ ດຸອີ່ຫຼີພີ່ນ້ອງ ຈັກຊິເຮັດຈັ່ງໃດ ບໍ່ມີຢູ່ມີກິນໄປແລ້ວ ຫາຢູ່ຫາກິນໄປຊີ້ແຫຼະເນາະ. ໂດຍ. ເອີ ຖ້າແຕ່ເພິ່ນ ໂດຍ ມາຫາກະເປັນໄປບໍ່ໄດ້ດອກ. ກໍຫາຢູ່ຫາກິນໄປນີ້ແຫຼະ. ແມ່ນແຫຼະພີ່ນ້ອງເນາະ ມາສູ່ລູກສູ່ເຕົ້າກິນເນາະ. ໂດຍ. ພໍໄດ້ໃຫ້ລູກໃຫ້ເຕົ້າກິນ. ໂດຍ ໂດຍ ບໍ່ແລ້ວນີ້ກໍເອົາໄວ້ສູ່ລູກສູ່ເຕົ້າກິນພີ່ນ້ອງເນາະ. ບໍ່ເປັນຫຍັງດອກເພິ່ນ. ໃຫ້ສູ່ລູກສູ່ເຕົ້າກິນ ເພາະວ່າຢ້ານມັນບໍ່ມີແນວກິນໄດ໋ ເວົ້າເນາະ. ເພິ່ນກິນເຂົ້າມາແລ້ວ ພາກັນລວກໝີ່ຄົນລະຖົງ. ລວກໝີ່ບໍ່? ໂດຍ. ອໍ ກິນເຂົ້າແລ້ວກໍວ່າຊິໄປຫາກ້ານຂຽດນີ້ແຫຼະ. ກໍຄິດໄວ້ຢູ່ໄດ໋ວ່າຊິເອົາໄວ້ໃຫ້ພວກເຈົ້າມາເດ້. ພາກັນມາແຕ່ບ້ານແມ່ຕູ້ຄູນພີ່ນ້ອງເນາະ. ໂດຍ. ພໍດີວ່າຂຶ້ນໄປມື້ນີ້ກະໄປຕຽມເຄື່ອງຕຽມຂອງຂຶ້ນບ້ານລາວມື້ອື່ນ ບ້ານແມ່ຕູ້ຄູນນັ້ນແຫຼະ ກໍເລີຍພາກັນມາຄ່ຳແດ່ ມາແຕ່ພຸ້ນເດ້ ກຳລັງມາແຕ່ພຸ້ນ ມັນຄ່ຳ. ໂດຍ ເລີຍແວະກ່ອນວ່າ ໄປຖາມໄຖ່ທາງແມ່ເພິ່ນກ່ອນ ເພິ່ນພາກັນຢູ່ຈັ່ງໃດເດ້ວ່າຊັ້ນນະ. ໂດຍ ຈັ່ງໃດຄ່ຳມາເພິ່ນກໍນອນ ລູກກໍໄດ້. ຄ່ຳມາແລ້ວກໍຢູ່ກໍນອນໄປເນາະ. ໂດຍ. ຂ້ອຍກໍໄປຫາກິນໄປ ຂ້ອຍກໍ ຜູ້ນັ້ນກໍຊິນອນນະບໍ່? ບໍ່ໄດ້ມີປະຕູບໍ່ນີ້ນະ? ມີແຕ່ແບບນີ້ແຫຼະ. ເອີ ຄ່ຳມາແລ້ວກໍຮູດແພນີ້ ຕູດມາພີ້ແລ້ວກໍ ຕູດເອົາເນາະ. ໂດຍ. ໃສ່ຜ້າກັ້ງຜ້າມ່ານເອົາ. ອໍ ໃສ່ຜ້າກັ້ງຕູດໄປຕູດມາ ໂດຍ ພີ່ນ້ອງເອີຍເນາະ. ໄປກັນຈັກຄົນກໍອັນນີ້ນະ ຊິໄປກ້ານຂຽດນະ? ໄປສອງຄົນກັບລູກນີ້ແຫຼະ. ເອີ ພໍ່ເພິ່ນບໍ່ໄດ້ໄປບໍ່? ບໍ່ ພໍ່ເພິ່ນຢູ່ເຮືອນ ເອົາລູກ. ມັນດຶກແລ້ວບໍ່ຢາກໃຫ້ລູກໄປນຳ. ປະມານຈັກໂມງຈັ່ງໄດ້ມາ? ປະມານ 10 ໂມງພຸ້ນແຫຼະ. ເອີ 9 ໂມງ 10 ໂມງ. ຄືນກໍປະມານ 10 ໂມງມາ ເພາະວ່າອາກາດມັນຮ້ອນ ຂຽດມັນກໍອອກເນາະ. ໂດຍ. ອາກາດຮ້ອນແດ່ ລູກເພິ່ນຢາກນອນແລ້ວກໍພາມາ. ເອີ ໄດ້ບໍ່ມີຢູ່ມີກິນແລ້ວກໍໄປຫາກິນໄປ ໄດ້ຊ່ຳໃດກໍກິນ. ໂດຍ. ສົມໂຕຈົນ ໂຕບໍ່ມີ ຫາຢູ່ກິນ ຫາຢູ່ຫາກິນ ໂດຍ ໄປຊັ້ນແຫຼະເນາະ. ໂດຍ. ໃຫ້ມາຢ້ຽມເບິ່ງວ່າເປັນຈັ່ງໃດ ພີ່ນ້ອງເອີຍເນາະ. ກະຍັງພໍດີວ່າເຮົາກາຍມາທາງນີ້ແດ່ ກໍເລີຍມາແວະຖາມໄຖ່ເພິ່ນ. ໂດຍ. ກັບມີອັນເຄື່ອງຊິມາໃຫ້ເພິ່ນແດ່ມື້ນີ້ ເຄື່ອງຊຸດຍັງຊີບ ພີ່ນ້ອງເອີຍ. ໂດຍ. ເອົາໄວ້ໃຫ້ເພິ່ນ ທາງເອື້ອຍເພິ່ນພໍໄດ້ຢູ່ໄດ້ກິນໄປຫັ້ນແຫຼະເນາະ. ໂດຍ. ພໍໄດ້ບັນເທົາຊ່ອຍກັນໄປ ພີ່ນ້ອງເອີຍ. ມື້ອື່ນກໍຍັງຊິໄດ້ຂຶ້ນມາທາງນີ້ອີກຢູ່ ມື້ອື່ນກະ ຈັກວ່າຊິໄດ້ແວະຫາອີກຢູ່ບໍ່ຈັກ. ໂດຍ ໂດຍ. ເພາະວ່າຊິໄປຂຶ້ນເຮືອນແມ່ຕູ້ຄູນເນາະ. ຂຶ້ນເຮືອນແມ່ຕູ້ຄູນ ແລ້ວກະຈັ່ງພາກັນກັບມາ ແຕ່ກໍຊິໄດ້ແວະ ຄັນວ່າເພິ່ນຢູ່. ບໍ່ໄດ້ໄປເກັບອັນນັ້ນບໍ່ ເກັບກວາດເກັບຫຍັງບໍ່ມື້ນີ້? ຍັງບໍ່ໄດ້ໄປ ມາແຕ່ຂຸດກະປູ. ກໍເລີຍບໍ່ມີເວລາໄປ. ອໍ ຊິຂີ່ອັນລົດຖີບນະບໍ່ໄປ? ໂດຍ ຂີ່ລົດຖີບແລ້ວໄປ ຊ້ອນກັນກັບລູກແຫຼະ. ອໍ ມີແຕ່ຫົວໂຄມເຕັມຢູ່ພີ່ນ້ອງເອີຍເນາະ. ຢູ່ ໂດຍ ວ່າຊິໄປຍ່າງ ເບາະດັງເພິ່ນນະ. ເອີ ຢູ່ໃນເບາະດັງເພິ່ນນະ. ເພິ່ນຊິໄປກ້ານຂຽດກັບລູກ. ໂດຍ ທາງອ້າຍເພິ່ນຕັກນ້ຳເຂົ້າຫ້ອງນ້ຳເນາະ. ໂດຍ. ເອີ ຕັກເອົາ. ພີ່ນ້ອງເອີຍ ຫຼັງຄຸ້ມຫຼັງຄາເພິ່ນເນາະ. ໂອ້ໂຫ ອັນນີ້ກໍເອົາໄມ້ອັນບໍ່ ແພກັນ ມອດຄຸໃສ່ຕາ ມອດກິນເບິດເລີຍພີ່ນ້ອງເອີຍເນາະ. ມັນດອກປວກກັດ ຄັນວ່າເວົ້າເລື່ອງສ້ອມຊຸມສ້ອມແຊມ ປ່ຽນພູມປ່ຽນຜາໃໝ່ນີ້ ມັນກໍຊິນັ້ນຢູ່ບໍ່ອັນນີ້ເນາະ? ບໍ່ມີເງິນນີ້ແຫຼະ ວ່າໝາຍຄວາມເຖິງສ້ອມກໍບໍ່ມີ. ເອົາວ່າໃສ່ພູມໃສ່ຜາໃໝ່ ໂດຍ ປະມານຈັກແຜ່ນຈ້ະ? ຈັກແຫຼະ ບໍ່ຮູ້. ປະມານ ຜາມັນກໍແພງເດ ຫົກແຜ່ນເນາະ. ປານນັ້ນແຫຼະ ຫົກແຜ່ນ ຫົກແຜ່ນພີ່ນ້ອງ ຫ້າຫົກແຜ່ນ ເພາະວ່າເພິ່ນກໍ ບໍ່ມີ ຂ້ອຍກໍໄດ້ ຫ້າຫົກເຈັດແຜ່ນນະ. ເອົາເພິ່ນວ່າສ້ອມແຊມ ບັດຈັກຊິເອົາເງິນໃນໃສຊື້ຢູ່ຊື້ກິນ ສູ່ລູກສູ່ເຕົ້າແຕ່ລະມື້. ເພາະວ່າຜ້າກະຕ່ານມັນກໍແຜ່ນໜຶ່ງ ເພິ່ນກຳລັງກິນລູກກໍໄດ້ ແຜ່ນໜຶ່ງ 70 80 80 80 ບາງໝ່ອງກໍຂາຍເປັນແສນບໍ່ໄດ້ ໂດຍ ແຜ່ນໜຶ່ງ ອີງຕາມ ຂາຍເປັນແສນ. ບາງໝ່ອງກໍ 70 80 ພີ່ນ້ອງ ລາຄາມັນຈັກຊິບອກແນວໃດ ບາງໝ່ອງກໍແສນໜຶ່ງ ບາງໝ່ອງກໍອີງຕາມສະຖານທີ່ເຂົາເຈົ້າເອົາມາຮັບມາເນາະ. ໂດຍ. ຄືຢູ່ແຖວນີ້ເດ້ ແຜ່ນໜຶ່ງເທົ່າໃດແຖວນີ້? ພຽງລູກ ເພິ່ນມາແລ້ວ. ອຸ້ຍ ເອົາ ພີ່ນ້ອງເອີຍເນາະ ເຮືອນ ກໍມາ ບໍ່ຈິດ ໂອ້ຍ ສະບາຍດີພີ່ນ້ອງ ສະບາຍດີ ໂດຍ ໂດຍ ພໍດີອ້າຍທາງບໍ່ຈິດເພິ່ນໄປເອົາຊຸດນີ້ມາພີ່ນ້ອງ. ຖືຊຸດອັນນີ້ມານຳເດີ ເອື້ອຍເດີ. ໂດຍ ຊຸດຍັງຊີບ ພີ່ນ້ອງເອີຍ ເດີ ກັບເຂົ້າເດີ. ໂດຍ ໂດຍ. ມີອັນນີ້ກ່ອນພີ່ນ້ອງ ມີເຂົ້າຖົງໜຶ່ງ ແລ້ວກໍກັບອັນຊຸດຍັງຊີບ ມາມ່າ ປາກະປ໋ອງ ຫັ້ນແຫຼະ ຄົບໝົດແລ້ວຢູ່ໃນຫັ້ນເດີ ໂດຍ ໂດຍ ໂດຍ. ຢູ່ໃນນີ້ແຫຼະພີ່ນ້ອງເອີຍ ຊຸດເຄື່ອງຢູ່ເຄື່ອງຄົວ ຄົບໝົດເລີຍ. ອອກມາເບິ່ງຢູ່ຫາ ມີຫຍັງຢູ່ຫາ ເບິ່ງດູ ມາແກະເບິ່ງດູພີ່ນ້ອງເອີຍ ໃຫ້ເພິ່ນອອກມາໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ. ຊື້ ກະເປັນທາງອັນແມ່ເຄຫັ້ນແຫຼະພີ່ນ້ອງເນາະ ທີ່ວ່າເພິ່ນຈັດຊຸດຍັງຊີບໄວ້ໃຫ້ ເຮົາກໍເລີຍເອົາຖືມາຕ້ອນທາງເອື້ອຍເພິ່ນຊຸດໜຶ່ງເນາະ. ໂດຍ. ອັນນີ້ມາມ່າປາກະປ໋ອງຫັ້ນນະ ໄວ້ກິນກັບເຂົ້າເດີຫຼ້າເດີ. ໂດຍ. ຢູ່ເຄື່ອງຄົວຄົບເລີຍພີ່ນ້ອງເອີຍ ເກືອ ປາແດກ ແປ້ງນົວເນາະ ນີ້ມີຄົບ ຄົບເບິດເລີຍ ທັງເກືອ ຜັກທຽມ ນ້ຳຕານ ໝາກພິກ ແປ້ງນົວ ນ້ຳປາ ຄຸກກີ້ ປາແດກ ປາກະປ໋ອງ ມາມ່າ ພີ່ນ້ອງ ເຂົ້າແດ່ເນາະ ມີເຂົ້າໃນຖົງລະ 4 ໂລ. ໂດຍ. ມີແລ້ວກໍລູກຈ້ຳເບິດມື້ແລ້ວ ຈ້ຳເອົາປາແດກ. ໂອ້ ເອົາຈ້ຳປາແດກບໍ່? ໂດຍ. ໂອ້ຍເນາະ ຕຳບັກຫຸ່ງເດີ ປູກໄວ້ຢູ່ບໍ່ບັກຫຸ່ງ? ບໍ່ມີ ບໍ່ໄດ້ປູກ. ປູກບັກຫຸ່ງໄວ້ນຳ ໄວ້ຕຳກິນ. ເພິ່ນແຫຼະເວົ້າ. ເນາະ ເອົາ ນີ້ແຫຼະ ເຮົາກໍໄດ້ເຄື່ອງໄດ້ຂອງມາຕ້ອນເພິ່ນ ພີ່ນ້ອງເອີຍ ພາບມັນກໍຢາກມືດໆໜ້ອຍໜຶ່ງ ຂໍອະໄພນຳຫຼາຍໆ ພີ່ນ້ອງເອີຍ ເນາະ. ພີ່ນ້ອງເອີຍ ໂທ້ ຜູ້ນີ້ວ່າຊິໄປກັບຜູ້ນີ້ ວ່າຊິໄປການຂຽດ. ໂດຍ ໄປການຂຽດກັບຜູ້ນີ້ແຫຼະ. ໄປການຂຽດກັບເພິ່ນ ໝານຢູ່ບໍ່ໄປກັນເນາະ? ພໍໄດ້ຢູ່. ຈັກຕາຂຽດຢູ່ບໍ່ເອີຍ? ເປັນໄດ້ການຂຽດ. ເຫັນໂຕເລີຍບໍ່? ໄດ້ປະມານ 20 ພຸ້ນແຫຼະ ໄປຂາຍ. ໂອ້. ພໍໄດ້ຊ່ອຍແມ່ແບ່ງເບົາໄປເລັກນ້ອຍ ໃນບ້ານນີ້ແຫຼະ. ເລາະຂາຍໃນບ້ານນີ້ບໍ່? ໂດຍ. ພໍໄດ້ແບ່ງເບົານຳແມ່ນຳເລັກນ້ອຍແຫຼະ. ພໍໄດ້ຊ່ອຍແບ່ງເບົາ ໂດຍ ສ່ວນແມ່ແດ່ເນາະ. ຊ່ອຍເພິ່ນຂາໄປໂຮງຮຽນຄູ່ມື້ແຫຼະ. ເພິ່ນກໍໄປໂຮງຮຽນບໍ່? ໄປ. ຮຽນ ປ.ໃດແລ້ວ? ຫ້ອງ ປ.2. ຫ້ອງ ປ.2. ໂດຍ. ອໍ. ໄປໂຮງຮຽນຄູ່ມື້. ອໍໆ ມື້ນີ້ກໍໄປ. ໄປໂຮງຮຽນ ໃຫ້ຮຽນ ປ.2 ເນາະ. ຫາເງິນໄດ້ກໍ ຈັກຄົນກໍເຂົ້າໂຮງຮຽນ? ຜູ້ດຽວນີ້ແຫຼະ ຜູ້ໜຶ່ງກໍອ້າຍ. ບໍ່? ຢູ່ເຮືອນຫຼັງນຳແມ່ໃຫຍ່ເພິ່ນ. ອໍ. ມີແຕ່ຜູ້ດຽວນີ້ແຫຼະ. ພາກັນຊວນນອນຢູ່ນີ້ແຫຼະພີ່ນ້ອງເອີຍ ກໍຕາມທີ່ເຮົາເຫັນນັ້ນແຫຼະ. ອໍ. ບໍ່ດື້ ນາງບໍ່ດື້. ເຫັນໝ້ອງຄູ ໝ້ອງຄົວນ້ຳໃນເພິ່ນກະ ພີ່ນ້ອງເອີຍ ຄູເພິ່ນກະເອົາກະຕຸກຂາດມາເຮັດເອົາເນາະ. ໂດຍ. ພໍໄດ້ໃສ່ນ້ຳ. ອັນນີ້ເອົາມາແຕ່ໃສຊະ? ນີ້ ເກັບເອົາແຫຼະ. ເກັບເອົາບໍ່ນີ້? ເພິ່ນປະເພິ່ນຖິ້ມ. ເພິ່ນປະເພິ່ນຖິ້ມແລ້ວເກັບມາແລ້ວກໍຕັດ ພໍໄດ້ ສິ່ງຂອງທີ່ວ່າເຮົາ ຕັກນ້ຳຊົ່ວຄາວ ມານຳໃຊ້ນຳສອຍນີ້ກະ ອັນໃດທີ່ວ່າມັນພໍໃຊ້ກໍເກັບມາເນາະ. ໂດຍ. ມາລ້າງມາຫຍັງແລ້ວກໍໃຊ້ພີ່ນ້ອງເອີຍ ພໍໄດ້ໃຊ້ໄດ້ສອຍໄປ. ສູ້ໄປຫັ້ນແຫຼະເອີຍເນາະ ເຮົາບໍ່ມີກໍຄ່ອຍເຮັດ ໂດຍ ຄ່ອຍຫາໄປເນາະ. ໂດຍ ໂດຍ. ຄ່ອຍເຮັດຄ່ອຍຫາໄປຫັ້ນແຫຼະພີ່ນ້ອງເອີຍ. ໂດຍ. ແລະເຮົາກໍແວະມາຖາມໄຖ່ດົນໆ ກໍມາເທື່ອໜຶ່ງ ມາຢ້ຽມມາຢາມເນາະ. ໂດຍ. ພີ່ນ້ອງເອີຍ ຖ້າວ່າຄືເວົ້າແຫຼະ ທ່ານໃດທີ່ວ່າເພິ່ນຢາກຊົດຢາກຊ່ອຍກໍໄດ້ຍິນດີພີ່ນ້ອງເອີຍ. ຄອບຄົວຂອງທາງເອື້ອຍເພິ່ນກໍຄືຮູ້ແຫຼະ ແລກໆທີ່ວ່າບ່າວແສນໄປພໍ້ກໍຄືພໍ້ຢູ່ກອງຂີ້ເຫຍື້ອເນາະ ທີ່ໄປທີ່ມາເພິ່ນກໍພໍ້ຢູ່ກອງຂີ້ເຫຍື້ອ ແລ້ວກໍຕາມເພິ່ນມາຮອດເຮືອນຮອດຊານ ກໍມາເຫັນບ່ອນເຫັນທີ່ ກໍອີ່ຕົນເພິ່ນຢູ່ພີ່ນ້ອງເອີຍ ບໍ່ມີເພິ່ນກໍໄດ້ເນາະ ຢູ່ເຮືອນຊານຫຼັງເກົ່າ ຝາຂາດໆ ຄືເຫັນນີ້ແຫຼະພີ່ນ້ອງເອີຍ. ຫາເງິນຫາຄຳໄດ້ແຕ່ລະມື້ແຕ່ລະວັນກໍພໍໄດ້ແຕ່ຊື້ຢູ່ຊື້ກິນເນາະ ບໍ່ພໍຊິເຮັດຫຍັງ ແນວມັນໃຫຍ່ໄດ້ນະ ວ່າແລ້ວກໍເນາະ. ໂດຍ. ຊື້ແຕ່ແນວເລັກໆນ້ອຍໆ ພິກແປ້ງນົວນີ້ຊື້ໄດ້ຢູ່ດອກ. ກໍຄືທາງລູກຜົວເພິ່ນກໍບໍ່ສະບາຍເນາະ. ໂດຍ. ບໍ່ ເຮັດວຽກໜັກບໍ່ໄດ້ເພິ່ນກໍໄດ້. ເຮັດໜັກບໍ່ໄດ້. ທາງນ້ອງເພິ່ນຊື່ຫຍັງເກາະຜູ້ນີ້? ຕ້າ. ນ້ອງຕ້າບໍ່? ໂດຍ. ອໍ ເຮັດວຽກຫຍັງແດ່ຊ່ອຍແມ່ອີ່ຫຼະ? ບໍ່ໄດ້ເຮັດຫຍັງດອກ. ຍັງເຮັດບໍ່ເປັນບໍ່? ຍັງບໍ່ທັນເປັນ. ອໍ ຍັງບໍ່ທັນໄດ້ເປັນ. ເພິ່ນພາກັນນອນຈັກໂມງແຕ່ລະມື້? ມາແຕ່ການຂຽດພຸ້ນລະ. ນອນ. ອໍ ໂດຍ. ມາການຂຽດຈັ່ງນອນ 9 ໂມງ 10 ໂມງພຸ້ນແຫຼະ. ອໍ ໂດຍ ເດິກເຕີບຢູ່ເນາະ. ຜູ້ນ້ອຍມັນໄປທາງໃດລະ ຜູ້ນ້ອຍ? ໄປນຳພໍ່ ຜູ້ນ້ອຍ. ຂີ່ຖີບໄປໃສ? ໄປຫຼິ້ນ. ເພິ່ນບໍ່ຢູ່ດອກຜູ້ນ້ອຍ. ກໍບໍ່ໄດ້ ກໍເພິ່ນກໍຢູ່ໃນໝູ່ບ້ານນີ້ແຫຼະພີ່ນ້ອງເນາະ ແຕ່ວ່າກໍ ໂດຍ ເປັນຄອບຄົວທີ່ວ່າຂາດແຄນດີໆ ທັງຄອບຄົວເອື້ອຍເພິ່ນກໍໄດ້ເນາະ. ໃຜ? ນ້າສາວ. ໂອ້ ເອື້ອຍບໍ່? ນ້າສາວ ນ້າສາວ ນ້ອງແມ່. ໜຶ້ງເຂົ້າເປັນບໍ່ນ້ອງເພິ່ນນີ້ເນາະ? ໃຫ້ຢູ່ໃຫ້ກິນຊ່ອຍແມ່ເດີ ມື້ໜ້າ. ໂດຍ. ຮຽນເຮັດວ່າ ໃຫຍ່ມາກໍຊ່ອຍແມ່ເຮັດວຽກເຮັດງານເນາະ. ແບ່ງເບົາເພິ່ນພີ່ນ້ອງເອີຍ. ອັນນີ້ໄຟໃຕ້ຢູ່ໃສຊັ້ນນີ້? ໄຟ ໃຕ້ໄຟແມ່ເຂົາແຕ່ກີ້. ໂອ້ ແມ່ເພິ່ນເຂົ້າ ແຕ່ວ່າໃຫ້ ຫາກຕໍ່ມາ ຕໍ່ມາບໍ່? ໂດຍ ບໍ່ໄດ້ແມ່ນກົງເຕີເຮົາເອງບໍ່? ກົງເຕີຂ້ອຍເອງກໍຕໍ່ມາແຕ່ພຸ້ນ. ອໍ ແມ່ເພິ່ນເຂົ້າໃຫ້ ແຕ່ເພິ່ນຍັງບໍ່ທັນເສຍພຸ້ນແຫຼະ. ອໍ ມີແຕ່ຂອງແມ່ເບິດແຫຼະ. ຂ້ອຍຫາບໍ່ທ່ວງບໍ່ທັນ ບໍ່ໄດ້ ມີຫຍັງນະ ບໍ່ໄດ້ກໍມີແຕ່ອັນຢູ່ຊົນເຊົານຳເພິ່ນນະເນາະ. ໂດຍ. ຢ່າ ມີແຕ່ຂອງແມ່ເບິດຫຍັງກໍໄດ້ ຂ້ອຍຫາບໍ່ໄດ້ແລ້ວ ຍາກລູກຍາກເຕົ້າ. ໂອ້ຍ ພີ່ນ້ອງເອີຍ ສິ່ງຂອງ ກໍຈັ່ງເຫັນນີ້ແຫຼະ ອັນນີ້ຈະເປັນເຮືອນຄົວນີ້ເນາະ. ໂດຍ ເຮືອນຄົວ. ໂອ້ ຝົນຕົກກໍຮົ່ວໝົດນີ້. ຫຼັງພື້ນເນາະ ມັນບໍ່ຄວັນບໍ່ເອື້ອຍ? ຄວັນກໍເຮັດໄດ້ ຢູ່ໄປນີ້ແຫຼະ. ຄວັນກໍ ຊົມບໍ່ມີນີ້ແຫຼະ ເນາະ. ໂດຍ ພັດຢູ່ຂ້າງລ່າງ ພັດຝົນຕົກ ນ້ຳຖ້ວມເບິດຢູ່ ມັນກໍແຮງຊິຍາກອີກເນາະ. ນ້ຳຖ້ວມເບິດຢູ່ຕາລ່າງກໍໄດ້ ມັນ ຊິເຮັດນຳທົ່ງນຳທານກໍຄືເວົ້າແຫຼະເນາະ ຍາກ ມັນກໍຊິຍາກອີກ. ຝົນຕົກມັນອັ່ງເບິດແຖວຕາລ່າງ. ທານກໍແພງຢູ່ເດ້ ຄັນວ່າ ຖ້າເຮົາຊິເຮັດເອງ ເຮົາແບບມີຢູ່ບໍ່ໝ່ອງເຮັດທານເຮັດຫຍັງ? ບໍ່ມີລົດມີລາງນີ້ແຫຼະ ຊິເຮັດກໍໄດ້. ເຮັດກໍໄດ້ຢູ່ ຫາກລົດບໍ່ມີ. ເຄີຍເຮັດທານເຮັດຫຍັງບໍ່? ເຄີຍ ເຄີຍເຮັດທານຢູ່. ແຕ່ກີ້ກໍເຮັດທານຢູ່. ໂອ້ ພັດລົດກໍເພ ແລ້ວລົດກໍບໍ່ມີ ຈັກຊິເອົາຫຍັງແຫຼະ ທຳມາຫາກິນ. ລົດໄຖນີ້ ລົດໄຖນີ້ເປັນລົດໄຖທີ່ວ່າເຄີຍຂັບແຕ່ກ່ອນນະ ເປັນລົດໄຖໃຜເກາະ? ລົດໄຖຂອງແມ່. ໂອ້ ມູນຂອງແມ່ເບິດ. ລົດໄຖ ແມ່ເພິ່ນ ມູນຂອງແມ່ແຫຼະ ໄດ້ມາໃຫ້ເບິດ. ບັດນີ້ນະ ເຮົານຳໃຊ້ໄປແລ້ວມັນເພ. ໂດຍ. ມັນເພແຫຼະ ຈັກມັນເພແມ່ນບໍ່? ຈັກມັນເພ ມີແຕ່ຈັກເພຊື່ໆແມ່ນບໍ່? ໂດຍ. ແຕ່ວ່າໂຄງອີ່ຫຍັງມັນເດ້ ຍັງດີເບິດ. ໂຄງນີ້ຍັງດີ. ໂດຍ. ຖ້າມີຈັກນີ້ ເອົາຈັກມາໃສ່ໃໝ່ ຖືວ່າໄປໄດ້ແມ່ນບໍ່? ໂດຍ. ໂອ້ ບໍ່ມີເງິນນີ້ແຫຼະ ຊື້ກໍໄດ້. ແພງບໍ່ ຈັກລົດໄຖແພງບໍ່? ແພງແຫຼະ 18,000. 18,000. ໂດຍ. 18,000 ກໍຄື 18,000 ພີ່ນ້ອງເອີຍເນາະ. 18,000 ກະຖ້າວ່າເປັນເງິນກີບເທົ່າໃດວະ? ເບິ່ງກ່ອນ ໄລ່ເບິ່ງກ່ອນ. ຄັນໄດ້ລົດໄຖກໍດີໃຈແລ້ວ ພໍໄດ້ທຳມາຫາກິນ. ທຳມາຫາກິນ ເປັນ ທຸກຍາກເລີຍ ຍານພາຫະນະ ເປັນແຂ້ງເປັນຂາເນາະ ໄດ້ຊ່ອຍແບ່ງເບົາພາລະເຫື່ອແຮງເຮົາຫັ້ນນະເນາະ ພາໄປທຳມາຫາກິນ ພີ່ນ້ອງເອີຍ. ແກ້ຟືນແກ້ຫຼົວກໍໄດ້ເນາະ. ໂດຍ. ເບິ່ງກ່ອນ. ບໍ່ມີລົດໄດ້ລ້າງຍາກ. 18,000 ພີ່ນ້ອງເນາະ ຫຼືວ່າ 18,000 ຫົກ ຍາມເຈັບເປັນ ຈັກຊິຫາລົດໃຜໄປ. ລົດຈັກກະແຮງແລ້ວແຫຼະເນາະ. ບໍ່ມີ ໂທບໍ່ມີອີກແລ້ວ. ເປັນໄດ້ອີກລະບາດນີ້ເອື້ອຍ. ເປັນຫຍັງເນາະ ຄິດຍັງຄິດອັນຢູ່ບໍ່? ອຸກໃຈ ຕຳໃຈຢູ່ບໍ່? ໂດຍ. ຕຳໂຕບໍ່ມີແຫຼະ ທຸກຍາກ ຄິດອຸກອັ່ງເນາະ. ໂດຍ. ເລື່ອງໃນຄອບຄົວມັນບໍ່ມີ ຄືໝູ່ຄືຄູ່ ຄືບ້ານຄືເມືອງວ່າຊັ້ນຊະ ພີ່ນ້ອງ. ໂດຍ. ຊິເຮັດຫຍັງກະລຳບາກໃຈເນາະ. ໂດຍ. ຊິຈັບຊິໄປມາທາງໃດກະລຳບາກນະ. ຍາມລູກເຈັບເປັນກະບໍ່ມີແນວພາໄປ ລຳບາກ ບໍ່ມີລົດມີລາງນຳເພິ່ນ ໄປມາທາງໃດກະຍາກເນາະ ກາງຄ່ຳກາງຄືນ. ຈັກຊິໄປຫາຜູ້ໃດ ໂຕກໍບໍ່ມີເງິນ. ຄິດມາເວົ້າມາແລ້ວກະມັນຕຳມົກຕຳໃຈເນາະ ເນາະ ຈັກຊິຫາທາງອອກແນວໃດເນາະ ຈັກຊິຫາເງິນຫາຄຳແນວໃດ ຈັ່ງຊິໄດ້ຊິມີຄືເພິ່ນວ່າຊັ້ນຊະເນາະ. ໂດຍ. ແຕ່ທີ່ເຮົາກະບໍ່ໄດ້ຢູ່ຊື່ໆນະ ແຕ່ລະມື້ເນາະ. ບໍ່ໄດ້ຢູ່ຈັກມື້ເລີຍ. ບາງທີກໍໄປຕະຫຼອດເນາະ ຍັງບໍ່ພໍຢູ່ພໍກິນ. ຈັກຊິເຮັດຈັ່ງໃດໄດ້. ທາງບ້ານທາງເມືອງເພິ່ນກະເວົ້າຢູ່ໄດ໋ພີ່ນ້ອງເອີຍເນາະ. ໂດຍ. ຕາມທີ່ເຮົາ ເພິ່ນກໍຊ່ອຍຢູ່ ຊ່ຳເພິ່ນຊ່ອຍໄດ້ ເພິ່ນກໍເວົ້າຢູ່ວ່າທາງເອື້ອຍນະດຸ ດຸໝັ່ນໄປຕະຫຼອດ ຫາຢູ່ຫາກິນ ເພິ່ນກໍວ່າ. ບໍ່ໄດ້ຢູ່ໄດ້ເຊົາໄປຕະຫຼອດຕະຫຼອດວ່າຊັ້ນນະ. ຫາກເຮັດຈັ່ງໃດແຫຼະ ເພິ່ນວ່າຈັກຊິຊ່ອຍກັນແນວໃດຊີ້ນະ ກໍເບິ່ງກັນໄປຊີ້ແຫຼະວ່າຊັ້ນນະ. ຕ່າງຄົນຕ່າງມີພາລະໜ້າທີ່ແຕ່ລະຄອບຄົວຂອງໃຜຂອງມັນເນາະ. ຈັກຊິຊ່ອຍກັນຈັ່ງໃດວ່າຊັ້ນນະ ພີ່ນ້ອງເອີຍ ໄປກໍໄດ້. ກໍພໍໄດ້ແຕ່ຮູ້ກໍໄດ້ແຕ່ຮູ້ ເຫັນກໍໄດ້ແຕ່ເຫັນ ພີ່ນ້ອງເອີຍ ຈັກຊິຊ່ອຍແນວໃດ ຄືເວົ້າຫັ້ນແຫຼະ. ກໍມີແຕ່ວ່າສູ້ໆເອົາຫັ້ນແຫຼະເນາະເອີຍເນາະ ຄ່ອຍເຮັດ ໂດຍ ຄ່ອຍຫາໄປ ເຮົາກໍໄດ້. ຢູ່ຕາມນີ້ແຫຼະພີ່ນ້ອງເອີຍ ສະພາບການເປັນຢູ່ກໍຄືເຫັນນີ້ແຫຼະ ຄ່ອຍເຮັດຄ່ອຍຫາໄປ ສູ້ຊົນໄປແຫຼະ ພໍໄດ້ລ້ຽງລູກລ້ຽງເຕົ້າໄປ. ກະດື້ແລ້ວກໍຕາເອີຍ. ໂອ້ຍເນາະ. ອອກມາກໍມັນຕຳແລ້ວກໍໄຫ້. ບໍ່ມີຜູ້ຊ່ອຍ. ໂດຍ. ຂ້ອຍກໍຫາສ່ຳຂ້ອຍຫາໄດ້. ແຕ່ວ່າເຮັດຢູ່ ເຮົາກໍບໍ່ໄດ້ຢູ່ໄດ້ເຊົາເນາະ. ໂດຍ. ບາງເທື່ອບາງທີມັນກໍ ໄປເບິດມື້ຈົນຄ່ຳໄປແຫຼະ ຄ່ຳຈັ່ງເຮັດເຮືອນ ຄ່ຳມາແລ້ວ ຄ່ຳມາແລ້ວກໍເປັນຍາຂຽດ. ເຄີຍມີອັນບໍ່ ເຄີຍມີບໍ່ ແບບມື້ເມື່ອຍນີ້ ແຕ່ວ່າກໍສູ້ຊີ້ນະ ເມື່ອຍປານໃດກໍແບບ ເຄີຍມີ ແຕ່ກໍສູ້. ບໍ່ໄດ້ຖອຍ ໄປຕະຫຼອດ. ເຫັນເຕົ້າເນາະ ຄິດເຫັນລູກເຫັນເຕົ້າຜູ້ຢູ່ທາງຫຼັງ ພີ່ນ້ອງເອີຍ. ແຕ່ວ່າເຮົາບໍ່ສູ້ ວ່າຈັກລູກເຕົ້າຈັກຊິກິນຢູ່ຈັ່ງໃດ ບໍ່ແລ້ວກັນເນາະ. ໂດຍ. ທາງບ່ອນເທິງເຈົ້າພີ້ນະ. ໂອ້ຍ. ຫາຫຍັງເນາະບັດນີ້ເນາະ. ຫາຫຍັງດຽວນີ້? ເອົາ ມີແຕ່ວ່າຈັ່ງຊັ້ນແຫຼະ ທາງບ່າວແສນກະແວະເອົາເຄື່ອງອັນນີ້ມາໃຫ້ມື້ນີ້ເດີ. ໂດຍ. ຊິໃຫ້ທາງເອື້ອຍເພິ່ນຂອບຄຸນເພິ່ນເນາະ. ໂດຍ ເພິ່ນຂຶ້ນມາຫາຫຍັງເກາະ? ເອົາ ມີແຕ່ໃຫ້ທາງເອື້ອຍຂອບຄຸນຜູ້ໃຫຍ່ເດີ. ຊຸດເຄື່ອງ ຊຸດຍັງຊີບນີ້ນະ ແມ່ນທາງແມ່ເຄພໍ່ຈີເດີ. ໂດຍ ຂອບອົກຂອບໃຈຫຼາຍໆເດີ ມາຝາກມາຕ້ອນທາງເອື້ອຍເພິ່ນ ພີ່ນ້ອງເອີຍເນາະ. ຊື້ມາຝາກມາຕ້ອນ. ໂດຍ. ຂໍໃຫ້ເພິ່ນຮັ່ງເພິ່ນມີເດີ. ໂດຍ ໂດຍ. ຂໍໃຫ້ເພິ່ນລ່ຳເພິ່ນລວຍ. ໂດຍ ຢູ່ດີມີແຮງເນາະ. ຢູ່ດີມີແຮງເດີ. ໂອ້ຍ ທັງເວົ້າທັງໄຫ້ເອື້ອຍເພິ່ນກໍໄດ້ເນາະ. ຄິດມາແລ້ວກໍມັນອຸກມັນອັ່ງເນາະ ຈັກຊິວ່າຈັ່ງໃດ. ມີຄວາມໃນໃຈຫຍັງນັ້ນອີກຢູ່ບໍ່ເອື້ອຍ? ມັນມີເວົ້າໄດ້ຢູ່ບໍ່ ຫຼືວ່າມັນເວົ້າບໍ່ໄດ້ບໍ່? ມີຄວາມ ບໍ່ໄດ້. ເວົ້າມາແລ້ວ ເອົາ ຢ່າວ່າມີຄວາມອັດອັ້ນຕັນໃຈຫຍັງ ມີສິ່ງທີ່ວ່າແນວຢາກເວົ້າຊີ້ນະ ທີ່ວ່າທີ່ເຮົາເວົ້າບໍ່ໄດ້ບໍ່ ຫຼືວ່າແນວໃດ? ໂອ້ຍ ພີ່ນ້ອງ ເພິ່ນກໍຄິດມາແລ້ວກໍມັນລຳບາກໃຈເນາະ ເວົ້າບໍ່ໄດ້ເພິ່ນກໍໄດ້. ເອົາ ກໍມີແຕ່ສູ້ໆ ອົດທົນເອົາເດີ ເດີ ເປັນກຳລັງໃຈໃຫ້. ໂດຍ. ໂດຍ ໂດຍ. ເອົາ ມີແຕ່ວ່າມື້ໜ້າມື້ໃນ ທາງບ່າວແສນຊິເຂົ້າມາຢ້ຽມມາຢາມໃໝ່. ມື້ນີ້ກໍນຳຊຸດຍັງຊີບ ເຂົ້ານ້ຳຈຳປາ ເຄື່ອງຄົວ ພີ່ນ້ອງ ມາໃຫ້ ໂດຍ ທາງເອື້ອຍເພິ່ນພໍໄດ້ຢູ່ໄດ້ກິນໄປເດີ ເດີ. ໂດຍ ມື້ໜ້າມື້ໃນ ດຽວບ່າວແສນມາແວະຢ້ຽມຢາມໃໝ່ອີກເດີ. ໂດຍ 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 ຢູ່ດີມີແຮງເອີຍ. ໂດຍ ໂດຍ. ໂຊກດີເດີເດີເນາະ. ຂໍຂອບອົກຂອບໃຈຫຼາຍໆເດີ ທີ່ຊ່ອຍ ໂດຍ ຄົນບໍ່ມີ. ໂດຍ ຜ້າເພິ່ນກໍຂາດໄປແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກໍຊິມືດໆແດ່ໜຶ່ງ ຂໍອະໄພນຳເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍມາຖາມມາໄຖ່ເພິ່ນເນາະ ໄວ້ເອົາຊຸດຍັງຊີບມາໃຫ້ເພິ່ນ. ຈັ່ງໃດກໍຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ມາຄ່ຳແດ່ມື້ນີ້ກໍໄດ້ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບມື້ນີ້ກໍຂອບຄຸນທາງແມ່ເຄພໍ່ຈີຫຼາຍໆ ທີ່ຈັດຊຸດຍັງຊີບໄວ້ໃຫ້ ພໍໄດ້ເອົາມາແບ່ງເບົາເນາະ ຫຼືວ່າບັນເທົາໃຫ້ເພິ່ນໄດ້ຢູ່ໄດ້ກິນໄປເດີເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງ ຢູ່ດີມີແຮງ ອາຍຸໝັ້ນຂວັນຍືນເນາະ. ສາທຸ ພີ່ນ້ອງເອີຍ ເອົາ ຢູ່ດີມີແຮງ ສະບາຍດີ.